ທ່ານຜູ້ຊົມຢູ່ທາງບ້ານທີ່ຮັກແພງ. ມື້ນີ້ທີມງານພວກເຮົາໄດ້ພາພີ່ນ້ອງຂຶ້ນມາ Snowbird Resort ຫຼືວ່າ Snowbird Ski Resort ເຊິ່ງວ່າເປັນບ່ອນທີ່ຫຼິ້ນສະກີອັນດັບໂລກ ແລ້ວກໍເປັນບ່ອນຫຼິ້ນສະກີຢູ່ໃກ້ກັບນະຄອນ Salt Lake City. ອອກຈາກນະຄອນ Salt Lake City ມາກໍມາເຖິງໂລດພີ່ນ້ອງ, ແຕ່ວ່າໄດ້ຂຶ້ນພູໜ້ອຍໜຶ່ງ. ກໍພໍດີທີມງານພວກເຮົາໄດ້ຂຶ້ນມາທາງເທິງພູມື້ນີ້ ປາກົດວ່າສະໂນ ຫຼືວ່າຫິມະກຳລັງຕົກປັດຈຸບັນນີ້, ກໍເລີຍຖືໂອກາດນີ້ຖ່າຍວິດີໂອໃຫ້ພີ່ນ້ອງໄດ້ຊົມນຳ. ດັ່ງທີ່ພີ່ນ້ອງໄດ້ເຫັນທາງເບື້ອງຫຼັງຂອງພູເຂົານີ້ ກໍແມ່ນໂຮເທວ ແມ່ນໂມເທວ ແລ້ວກໍເປັນຣີສອດ ເປັນບ່ອນພັກບ່ອນເຊົາ. ຜູ້ໃດມາທ່ຽວແຖວນີ້ ຫຼືວ່າພວກນັກຫຼິ້ນສະກີ ມາຫຼິ້ນສະກີ ກໍມີບ່ອນພັກພາອາໄສ ບ່ອນຢູ່ບ່ອນເຊົາວ່າຊັ້ນຊະ, ກໍມີຮ້ານອາຫານ. ແລະ ຢູ່ເບື້ອງຫຼັງພູເຂົານີ້ກໍ ດັ່ງທີ່ພີ່ນ້ອງໄດ້ເຫັນ ມີສະໂນຍັງເຕັມຢູ່ພີ່ນ້ອງ, ຂາວເປື້ອຢູ່ວ່າຊັ້ນຊະ. ກໍຢາກໃຫ້ຊົມນຳກັນວ່າ ຢາກໃຫ້ມາສຳຜັດກັບທຳມະຊາດຢູ່ໃນແຖບນະຄອນ Salt Lake City ເຮົານີ້ເປັນຈັ່ງໃດ. ເຈົ້າ ເຮົາກໍຢາກໃຫ້ຊົມໄປນຳທີມງານຂອງເຮົາພີ່ນ້ອງ. ທາງຂຶ້ນຄ້ອຍ ຂຶ້ນໄປນີ້ປະມານ 2 ໄມ ເຮົາກໍຈະໄປເຖິງ Alta Ski Resort ຄືກັນ. ແຕ່ຢູ່ໝ່ອງນີ້ນີ້ແມ່ນ Snowbird Ski Resort ພີ່ນ້ອງ. ແລ້ວກະຢູ່ໃນນີ້ກໍມີບ່ອນຂີ່ສະກີລິບຂຶ້ນໄປ ແລ້ວກໍມີແທຣມທີ່ວ່າຂີ່ຂຶ້ນໄປຈອມພູພຸ້ນລະ. ກະຄິດວ່າແທຣມນີ້ແມ່ນ 17 ໂດລາຜູ້ໜຶ່ງ ແລ້ວກະສະກີລິບນັ້ນປະມານ 20 ໂດລາຜູ້ໜຶ່ງ. ເຈົ້າ ກໍຢາກໃຫ້ພີ່ນ້ອງໄດ້ສຳຜັດກັບທຳມະຊາດຢູ່ໃນລັດຢູທາພວກເຮົາ ຢູ່ໃນຂ້າງໆແຖບໆຊານເມືອງ ຊານນະຄອນ Salt Lake City ນີ້. ກໍຄືເວົ້າຫັ້ນແຫຼະ ມື້ນີ້ເປັນມື້ວັນເສົາ ວັນທີ 30 ເດືອນ 4 ປີ ຄ.ສ. 2016 ພີ່ນ້ອງ. ເຈົ້າ ເອົາຊົມຕິດຕາມທີມງານຂອງເຮົາໄປ. ນີ້ກໍແມ່ນ rest area ອີກມຸມໜຶ່ງ ກໍທັງເປັນ rest area ແລະ ກໍທັງເປັນບ່ອນ picnic area ທີ່ວ່າມື້ນີ້ເພິ່ນ close ເພາະວ່າມັນເຢັນແດ່ ແລະ ກໍ snow ກໍຍັງປຽກແດ່ຢູ່. ກໍປັດຈຸບັນນີ້ດັ່ງພີ່ນ້ອງໄດ້ເຫັນນີ້ກໍຫິມະກຳລັງຕົກພີ່ນ້ອງ ດັ່ງທີ່ວ່າເປັນເມັດຂາວໆນີ້ ອັນນີ້ຫິມະນີ້ມັນບໍ່ເປັນຝຸ່ນ ມັນເປັນເມັດຄືກັບເມັດເກືອ. ເຈົ້າ ປັດຈຸບັນນີ້ກໍຄືພີ່ນ້ອງເຫັນນີ້ລະ ກໍຢາກໃຫ້ພີ່ນ້ອງໄດ້ສຳຜັດ ເຖິງວ່າຊິເຢັນ ກໍທີມງານພວກເຮົາກໍອອກມາພາພີ່ນ້ອງມາສຳຜັດກັບ snow ກໍຢາກໃຫ້ພີ່ນ້ອງເບິ່ງໆໄປນຳທີມງານພວກເຮົາ ຊົມໆໄປ ເພາະວ່າຢາກໃຫ້ເອົາກ້ອງອວຍໆໄປ ເພາະວ່າອັນນີ້ແມ່ນ rest area ແລ້ວກໍເປັນບ່ອນ picnic area ແຕ່ໃນປັດຈຸບັນນີ້ກໍເພິ່ນ close ກໍມີທັງມີຫ້ອງນ້ຳມີຫຍັງຢູ່ທາງໃນ ໃນ rest area ນີ້ ກໍພໍດີອັນ snow ກຳລັງເລີ່ມພີ່ນ້ອງ snow ກໍເປັນເມັດເກືອ ກໍຢາກໃຫ້ພີ່ນ້ອງໄດ້ເຫັນນຳກັນ. ແລ້ວອັນນີ້ ທາງນີ້ກໍແມ່ນ ນີ້ລະ ມັນແມ່ນບ່ອນ ທາງໃນແມ່ນບ່ອນ picnic ກໍມີ picnic table ຫຼາຍໆ ກໍຄືວ່າງາມຢູ່ພີ່ນ້ອງ. ທາງນີ້ແມ່ນບ່ອນ ຄິດວ່າມັນເປັນບໍ່ນ້ຳ ທີ່ວ່າມີບໍ່ນ້ຳ ມີນ້ຳທີ່ວ່າເພິ່ນໃສ່ຕອງ ແລ້ວກໍເປັນນ້ຳກິນນ້ຳໃຊ້ກໍໄດ້ ແລ້ວກໍເປັນບ່ອນບໍ່ນ້ຳສະຫງວນຢູ່ໃນນີ້. ເຈົ້າ ອັນນີ້ກໍແມ່ນທາງເຂົ້າມາ ເບື້ອງນັ້ນກໍແມ່ນທາງ highway ທີ່ວ່າເຮົາເຂົ້າມາເປັນ Canyon Highway ເປັນ Cottonwood Big Cottonwood Canyon ເນາະ. ເຈົ້າ ອ້າວ ກໍຊົມໆໄປນຳພວກເຮົາ ຄືດັ່ງນີ້ລະ. ທາງນັ້ນກໍເປັນພູທີ່ວ່າສູງໆຈັກໜ່ອຍ ແລ້ວກໍມີ snow ລົງ ກໍມັນບໍ່ປຽກປານໃດໃນຕອນນີ້ ເພາະວ່າມັນເປັນເກືອ. ເຈົ້າ ເປັນລັກສະນະຄືເກືອນີ້ລະ. ເຈົ້າ ເອົາ ນຳທີມງານຂອງເຮົາມາເບິ່ງທາງນີ້ຄືກັນເອງ. ກະອາກາດບໍ່ຄ່ອຍເຢັນພິລຶກຄຶກໜາມື້ນີ້ ກະປະມານ 30 ປະມານ 27 28 29 ອົງສາຟາເຣນໄຮ ພີ່ນ້ອງ. ເຈົ້າ ອ້າວ ກະຊົມໄປນຳກັນ. ເຈົ້າ. ດາເຂົາປ່ອຍ ລູກນ້ອຍບໍ່ເຄີຍອາໄລ ມີຕັ້ງແຕ່ແມ່ ດູແລພຽນລ້ຽງລູກໄປ ບາງຄັ້ງແທບຍັງບໍ່ໄຫວ ແຕ່ໃຈຕ້ອງຈຳໃຫ້ທົນ ເປັນຊີວິດຈິງຂອງຍິງດັ່ງຂ້າ ຕ້ອງກືນນ້ຳຕາ ອຸລາຫົວໃຈສັບສົນ ເຂົາແທງລົງໃຈ ໃຫ້ຕາຍໜີໄປບໍ່ສົນ ຢູ່ກິນກັນມາແສນດົນ ລັກຕົນນີ້ມີສອງໃຈ ທົນ ບອກໃຈໃຫ້ທົນ ທົນ ບອກໃຈໃຫ້ທົນ ສອນລູກໄວ້ວ່າກ້າວໜ້າຢ່າເຊົາ ລູກຢ່າໄດ້ເສົ້າ ໃຫ້ເຈົ້າຊີວິດສົດໃສ ເຂົ້າວັດຟັງທຳນຳແມ່ເພື່ອປົວແຜໃຈ ພາລູກທີ່ຍັງເຍົາໄວ ກ້າວໄປສູ່ຄວາມຈະເລີນ ບໍ່ເຄີຍຍອມແພ້ໃຫ້ແກ່ຊະຕາ ໃຈຕ້ອງແຂງກ້າ ເດີນໜ້າກັບຄວາມເພີດເພີນ ຈູງແຂນລູກໄປ ພູມໃຈມີລູກຮ່ວມເດີນ ອະໄພພໍ່ທີ່ຫ່າງເຫີນ ກ້າວເດີນຕາມແມ່ຕໍ່ໄປ ທົນ ບອກໃຈໃຫ້ທົນ ທົນ ບອກໃຈໃຫ້ທົນ. ທົນ ບອກໃຈໃຫ້ທົນ ທົນ ບອກໃຈໃຫ້ທົນ ສອນລູກໄວ້ວ່າກ້າວໜ້າຢ່າເຊົາ ລູກຢ່າໄດ້ເສົ້າ ໃຫ້ເຈົ້າຊີວິດສົດໃສ ເຂົ້າວັດຟັງທຳນຳແມ່ເພື່ອປົວແຜໃຈ ພາລູກທີ່ຍັງເຍົາໄວ ກ້າວໄປສູ່ຄວາມຈະເລີນ ບໍ່ເຄີຍຍອມແພ້ໃຫ້ແກ່ຊະຕາ ໃຈຕ້ອງແຂງກ້າ ເດີນໜ້າກັບຄວາມເພີດເພີນ ຈູງແຂນລູກໄປ ພູມໃຈມີລູກຮ່ວມເດີນ ອະໄພພໍ່ທີ່ຫ່າງເຫີນ ກ້າວເດີນຕາມແມ່ຕໍ່ໄປ. ທົນ.